ສະບາຍດີຍາມມື້ເຊົ້າວັນສຸກ ເດືອນ 11 ປີ 2025 ເດີທຸກຄົນ. ມື້ນີ້ Black Friday ຂ້ອຍບໍ່ໄດ້ໄປເລາະຕະຫຼາດຊ້ຳ ອາກາດໜາວຫຼາຍ. ຂ້ອຍຊິໃຫ້ເບິ່ງເດີວ່າມື້ນີ້ຫິມະຕົກຫຼາຍໆ. ມື້ນີ້ອີ່ພໍ່ວ່າຊິເຮັດລາບເປັດກິນ. ມາເບິ່ງກັນເລີຍເດີວ່າເປັນແນວໃດ. ອາກາດດຽວນີ້ໜາວແຮງ ຕົກມື້ນີ້ຫັ້ນຈັກໜ່ອຍກໍຢຸດລະ ປະມານ 40 ນາທີນີ້ແຫຼະ. ຂ້ອຍເບິ່ງອາກາດຫັ້ນ ແຕ່ວ່າຕົກຫຼາຍເຕີບ. ສຽງລູກສາວຂ້ອຍ ແຝດນ້ອຍ ເພິ່ນເບິ່ງກາຕູນກັບແມ່ຕູ້ເພິ່ນ. ນີ້ທີ່ວ່າຕົກແຕ່ມື້ຄືນນີ້ ແລ້ວກະກັບຕອນເຊົ້າກໍຊິເປັນປະມານນີ້ເລີຍ. ຂ້ອຍນັ່ງຢູ່ອັນນ່າ ທາງໃນເຮືອນ. ອັນນີ້ແມ່ນປະຕູທີ່ວ່າອອກໄປທາງນອກ ແຕ່ທີ່ວ່າລົງໄປຫາສວນຜັກຂ້ອຍຍາມຕອນຊັມເມີ ຍາມຮ້ອນ. ແຕ່ວ່າຕອນນີ້ຫັ້ນເປັນແບບນີ້ເລີຍ ຫິມະຕົກເຕັມເລີຍທາງນອກ ຂາວເຕັມໄປເບິດ. ປະມານນີ້ເລີຍ. ແນມອອກໄປທາງນອກກໍຈະເປັນປະມານນີ້. ລູກສາວເພິ່ນພາກັນນອນເບິ່ງກາຕູນ. ສະບາຍດີລູກ. Hello Angelina, hello Isabella. ຫາກໍຕື່ນ. ສ່ວນທາງນີ້ແມ່ນອາກາດທາງໜ້າບ້ານ. ຫຼັງຄາກໍຄືຂາວເຕັມໄປໝົດເລີຍ. ເມືອງທີ່ຂ້ອຍຢູ່ນີ້ແມ່ນເມືອງຮອລແລນ ລັດມິຊິແກນເດີທຸກຄົນ. ສະໂນຈະຕົກຫຼາຍ ອາກາດຄືເຢັນແລ້ວກໍໜາວ. ຫົນທາງກໍເຂົາເຈົ້າຫົດເກືອກໍຈະພໍໄປໄດ້ມາໄດ້ແດ່. ມື້ນີ້ບໍ່ຄ່ອຍມີລົດປານໃດ ເພາະວ່າເປັນວັນຮອລິເດຂອງວັນຂອບຄຸນພະເຈົ້າຫັ້ນນະ ວັນໄກ່ງວງ Thanksgiving ເປັນຮອລິເດ ເຂົາເຈົ້າພັກໃຫ້ໂຮງງານ ກໍຈະບໍ່ໄດ້ໄປວຽກ. ຈຶ່ງວ່າບໍ່ຄ່ອຍມີໃຜທ່ຽວທາງ ຫົນທາງກໍຄືງຽບ. ໜາວຫຼາຍ. ມາທາງນີ້ອີ່ພໍ່ຊິເຮັດລາບເປັດ ຊື້ເປັດມາແຕ່ຕະຫຼາດ ລາວກຳລັງຊອຍຊີ້ນມັນ ຊີ້ນເປັດ ແລ້ວກະນີ້ທາງ ສະພາບກະປະມານນີ້ເລີຍ. ເມື່ອກີ້ນີ້ໜຶ້ງເຂົ້າພ້ອມ ແຕ່ວ່າເຂົ້າສຸກລະ. ແມ່ຂ້ອຍລາວເປັນຄົນຊ່ວຍເຂົ້າ. ລາວໜາວແຮງ ລາວໜາວກວ່າໝູ່ຢູ່ໃນເຮືອນນີ້. ໃນເຮືອນກໍສັງເກດໃສ່ເສື້ອກັນໜາວໄວ້ເລີຍ ອີ່ແມ່ທັງໃສ່ໝວກ. ສ່ວນອາກາດທາງນອກກໍຍັງໜາວຄືເກົ່າ. ສ່ວນຂ້ອຍຢາກກິນກີ້ກ້ວຍ ຂ້ອຍຊິກີ້ກ້ວຍນ້ຳກິນ ໝາກກ້ວຍນ້ຳກີ້ໃນໝໍ້ ອັນນະ ໄຮ້ນ້ຳມັນໝໍ້ ອົບແອຟຣາຍ. ໃສ່ສາກບຸບໆໜ້ອຍໜຶ່ງ ມັນເປັນແກະ. ໂອ້ຍ ບໍ່ໜ້ອຍນະ ບຸບແຮງຫຼາຍ. ຂ້ອຍກໍຊິບຸບໆມັນໜ້ອຍໜຶ່ງ ແລ້ວກໍເອົາເຂົ້າໝໍ້ອົບແອຟຣາຍເລີຍ. ຈີ່ບັກກ້ວຍກໍສຸກແລ້ວ ໜ້າຕາກໍຊິເປັນປະມານນີ້ ແຊບ. ຂ້ອຍຊີມລະ. ຕອນນີ້ລາບເປັດກໍແລ້ວແລ້ວ ກັບຕົ້ມ ແລ້ວກໍປີ້ງໜ້ອຍໜຶ່ງ. ມາເດີກິນເຂົ້າທຸກຄົນ. ຕົ້ມເປັດ ແລ້ວກະປີ້ງ. ແລ້ວກະລາບເປັດ. ມາເດີກິນເຂົ້າທຸກຄົນ ແລ້ວກະມີຜັກສົດຫຼາຍຢ່າງເຕີບຢູ່. ເຂົ້າສວຍກະປະມານນີ້ ກິນກັບເຂົ້າໜຽວ. ໂອເຄ ຂໍໂຕໄປກິນເຂົ້າກ່ອນເດີທຸກຄົນ. ຄລິບນີ້ກໍຈະຂໍຈົບວິດີໂອນີ້ໄປພຽງເທົ່ານີ້. ພໍ້ກັນໃໝ່ວິດີໂອໜ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ຈົນຈົບເດີ. ມາເດີກິນເຂົ້ານຳກັນ ປີ້ງເປັດ ແລ້ວກະລາບເປັດ ແລ້ວກະຕົ້ມ. ໂອເຄ ບາຍບາຍ ພໍ້ກັນໃໝ່ວິດີໂອໜ້າທຸກຄົນ. ກິນເຂົ້າກ່ອນເດີ.